ໃນພາສາຈີນ ເຈົ້າຊື່ຫຍັງ? ພາສາຈີນຈະເວົ້າແນວໃດ? ເຮົາມາເລີ່ມກັນເລີຍ. 你叫什麼名字？ ຄຳສັບຕໍ່ໄປກັນເລີຍ. ເບີໂທລະສັບຂອງເຈົ້າແມ່ນຫຍັງ? 你電話是多少？你電話是多少？ ຄຳສັບຕໍ່ໄປກັນເລີຍ. ສາຍການຮຽນຂອງເຈົ້າແມ່ນຫຍັງ? 你的專業是什麼？你的專業是什麼？ ຄຳສັບຕໍ່ໄປກັນເລີຍ. ເຈົ້າເຮັດວຽກຫຍັງ? 你的工作是什麼？你的工作是什麼？ ຄຳສັບຕໍ່ໄປກັນເລີຍ. ງານອະດິເລກຂອງເຈົ້າແມ່ນຫຍັງ? 你的愛好是什麼？你的愛好是什麼？ ຄຳສັບຕໍ່ໄປກັນເລີຍ. ຄວາມຝັນຂອງເຈົ້າແມ່ນຫຍັງ? 你的夢想是什麼？你的夢想是什麼？ ຄຳສັບຕໍ່ໄປກັນເລີຍ. ເຈົ້າມັກສີຫຍັງຫຼາຍທີ່ສຸດ? 你最喜歡什麼顏色？你最喜歡什麼顏色？ ຄຳສັບຕໍ່ໄປກັນເລີຍ. ເຈົ້າມັກສັດປະເພດໃດຫຼາຍທີ່ສຸດ? 你最喜歡的動物是什麼？你最喜歡的動物是什麼？ ຄຳສັບຕໍ່ໄປກັນເລີຍ. ເຈົ້າມັກກິລາປະເພດໃດຫຼາຍທີ່ສຸດ? 你最喜歡什麼運動？你最喜歡什麼運動？今天我們先學到這裡。 ມື້ນີ້ເຮົາຮຽນສ່ຳນີ້ກັນກ່ອນ. ມື້ໜ້າພົບກັນໃໝ່. ສະບາຍດີ.